ສິນຫ້ານີ້ຮັກສາບໍລິສຸດ ສະໜິດບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ເວັ້ນຂາດເລີຍ ເວັ້ນຂາດເລີຍເດ້. ຈັ່ງຊັ້ນ ອັນນີ້ຄັນເຮົາມາຟັງເບິ່ງໃນສູດນີ້ນະ ຍາດໂຍມ ມັນກໍໜ້າຊິເຂົ້າໄປເຖິງປະຕິບັດໄດ້ ເພາະສິນຫ້າ ບໍ່ແມ່ນສິນແປດ ບໍ່ແມ່ນສິນອຸໂບສົດ. ພະໂສດາບັນ ເຊັ່ນ ສະໄໝພຸດທະການ ອະນາຖະບິນທິກະເສດຖີນີ້ ແລ້ວກໍມີບຸດມີພັນລະຍາ ນາງວິສາຂານີ້ ເພິ່ນກໍມີຜົວ ມີລູກ ລູກລາວເປັນ 20 ຄົນພຸ້ນນະ. ອັນເປັນພະເຈົ້າແຜ່ນດິນ ເຊັ່ນ ພະເຈົ້າພິມພິສານນີ້ ອັນນີ້ກໍບັນລຸໂສດາບັນ. ເພິ່ນກໍເປັນພະຍາ ເປັນຜູ້ປົກຄອງເມືອງສາວັດຖີ ເມືອງລາຊະຄຶເນາະ ລາຊະຄຶ ເມືອງລາຊະຄຶນະ ເພິ່ນກໍເປັນພະເຈົ້າແຜ່ນດິນ. ຜູ້ທຸກຍາກ ຄົນຂີ້ທູດກຸດຖັງ ສຸປະພຸດທະກຸດທິນີ້ ໄດ້ຟັງທຳພະພຸດທະເຈົ້າຄັ້ງດຽວ ວ່າຊິໄປຂໍທານນຳເຂົາເຈົ້າສ່ຳດອກ ແລ້ວໄປນັ່ງຟັງທຳໃນທ້າຍພຸດທະບໍລິສັດ ຟັງທຳໄປ ໄດ້ບັນລຸທຳເປັນພະໂສດາບັນ. ນີ້ ຄົນທຸກຄົນຍາກ ແຕ່ມີບາບກຳຢ່າງທີ່ເຮັດໃຫ້ທຸກຍາກລຳບາກ ເກີດມາຊາດນັ້ນເປັນຂີ້ທູດ ເພິ່ນຍັງອຶດຢາກຂໍທານກິນ ກໍຍັງໄດ້ບັນລຸໂສດາບັນກໍມີ. ແຕ່ວ່າບຸນກໍມີຫຼາຍນະ ບາລະມີກໍເຖິງພ້ອມ ຈະໄດ້ບັນລຸໂສດາບັນ ກໍເປັນພໍອອກ. ຈັ່ງຊັ້ນ ສະໄໝພຸດທະການນີ້ ຜູ້ໃດຟັງທຳພະສາສະດາ ໂດຍສະເພາະ ຕໍ່ສະເພາະພະພັກພະພຸດທະເຈົ້າ ຫຼືຟັງທຳພະສາວົກນີ້ ບັນລຸໂສດາບັນນີ້ຊິຫຼາຍທີ່ສຸດເລີຍ ທີ່ຍັງເປັນຍາດເປັນໂຍມເປັນຄາລະວາດຢູ່ນີ້ນະ. ນັ້ນ ນີ້ໃຫ້ເບິ່ງຄັກ. ຄັນເຖິງຄວາມເປັນໂສດາບັນແລ້ວ ເພິ່ນຈະມີສັດທາຕັ້ງໝັ້ນ ອັນບົນໄວ້ໃນພະພຸດ ພະທຳ ພະສົງ. ຫວ່າງກີ້ນີ້ເພິ່ນສູດຢູ່ໃນ ອັນນ່າ ໃນມະຫາສິນນີ້ ເພິ່ນສູດໄປນີ້ເປັນບາລີໝົດ. ອັນນີ້ເພິ່ນເວົ້າເລື່ອງການປະກອບເດຍລັດສານວິຊາ, ການຕື່ມມຸງຄຸນພາຍນອກ, ມຸງຄຸນຕື່ນຂ່າວ, ລຶກຜານາທີ, ເຮັດເວດມົນກົນຄາຖາ, ເບິ່ງລຶກເບິ່ງຍາມນະ, ສືບຊະຕາລາສີນະ. ຢູ່ໃນນີ້ໝົດ ໃນມະຫາສິນເນີ້ຍ ສູດທີ່ເພິ່ນສູດກີ້ນີ້. ຄັນຜູ້ເຂົ້າເຖິງຄວາມເປັນໂສດາບັນ ຈະບໍ່ໄປຍຶດຕິດໃນສິ່ງເຫຼົ່ານີ້ ພິທີລີຕອງເຫຼົ່ານີ້ອີກຕໍ່ໄປ. ຊິບໍ່ຖືມຸງຄຸນພາຍນອກ, ມຸງຄຸນຕື່ນຂ່າວ, ເດຍລັດສານວິຊາອີກ ໄດ໋. ເພາະວ່າຄັນຍັງໄປຖືໂຕນີ້ ມັນລະບໍ່ໄດ້ໃນສິ່ງນີ້ ເອີ້ນວ່າລະສີລະພັດຕະປະລາມາດຍັງບໍ່ໄດ້. ກໍຂໍໂຍງໄປໃສ່ຕໍ່ ເພາະວ່າມັນ ກະຊັ້ນມັນຊິບໍ່ຄົບ. ພະໂສດາບັນນີ້ເພິ່ນລະສັງໂຍດ ຫຼືຄືຜູກ ເຄື່ອງຜູກສັດໃຫ້ຕິດຂ້ອງຢູ່ໃນໂລກ ໃນວັດຕະສົງສານນີ້. ເພິ່ນລະໄດ້ສາມຢ່າງ. ໜຶ່ງ ສັກກາຍະທິດຖິ ຄວາມເຫັນວ່າຂັນຫ້າເປັນຕົວຕົນນະ. ຂັນຫ້າຄືຫຍັງແດ່? ຮູບ ເວທະນາ ສັນຍາ ສັງຂານ ວິນຍານ. ຄັນວ່າໂດຍຫຍໍ້ກໍເປັນ ມີແຕ່ກາຍກັບໃຈ ຫຼືວ່າຮູບກັບນາມ ກາຍກັບໃຈນະ. ສ່ວນທີ່ເປັນຮູບປະຂັນກໍເປັນກາຍ, ສ່ວນເວທະນາ ສັນຍາ ສັງຂານ ວິນຍານກໍເປັນສ່ວນໃຈ, ກໍຮຽກວ່າກາຍກັບໃຈ. ແຕ່ຄັນຂະຫຍາຍອອກກໍຄືວ່າອັນໃດ ຮູບ ເວທະນາ ສັນຍາ ສັງຂານ ວິນຍານ ໂດຍລະອຽດ. ເພິ່ນລະຄວາມຍຶດຖືວ່າເປັນຕົວຕົນຂອງຕົນໃນຂັນຫ້ານັ້ນໄດ້. ເຫັນຮູບ ເວທະນາ ສັນຍາ ສັງຂານ ວິນຍານ ໂດຍຄວາມບໍ່ແມ່ນຕົວຕົນຂອງຕົນນະ. ເຫັນແຈ້ງໃນສິ່ງນີ້ ບໍ່ມີຫຍັງສົງໄສອີກ. ວ່າມັນບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາ. ກາຍ ຫຼືວ່າຮູບປະຂັນນີ້ ສ່ວນທີ່ເປັນຮູບນີ້ ບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາ. ເພິ່ນພິຈາລະນາຢ່າງນີ້ ຖ້າແຍກອອກມາວ່າສ່ວນທີ່ເປັນກາຍກໍເອົາ ນັ້ນບໍ່ແມ່ນຂອງເຮົາ ເຮົາບໍ່ເປັນອັນນັ້ນ ອັນນັ້ນບໍ່ແມ່ນຕົວຕົນຂອງເຮົາ. ເວທະນາ ການສະເຫວີຍອາລົມສຸກທຸກເປັນກາງໆ ອັນນັ້ນກໍບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາ ຫຼືວ່າອັນນັ້ນບໍ່ແມ່ນຂອງເຮົາ ເຮົາບໍ່ເປັນອັນນັ້ນ ອັນນັ້ນບໍ່ແມ່ນຕົວຕົນຂອງເຮົາ. ສັນຍາກໍຄືກັນ ສັງຂານ ວິນຍານຄືກັນ ນັ້ນບໍ່ແມ່ນຂອງເຮົາ ເຮົາບໍ່ເປັນອັນນັ້ນ ອັນນັ້ນບໍ່ແມ່ນຕົວຕົນຂອງເຮົາ. ຈະພິຈາລະນາໃນສ່ວນໃດ ແງ່ໃດ ມຸມໃດກໍຕາມ ເຫັນແຈ້ງວ່າມັນບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາ. ນີ້ສ່ວນທີ່ເປັນກາຍກັບໃຈ ຫຼືໃນຂັນຫ້າ. ບາດນີ້ຂັນຫ້າມັນກໍມີຂັນຫ້າພາຍໃນ ກໍຄືໂຕເຮົາເອງແຕ່ລະຄົນ, ຂັນຫ້າພາຍນອກກໍຄືຜູ້ອື່ນ. ຜູ້ອື່ນກໍຄົນອື່ນ, ກັນໃນຄົນໃນຄອບຄົວກໍບຸດ ພັນລະຍາ ສາມີ ຜົວເມຍ ກໍຄືກັນເບິດ, ບໍ່ແມ່ນຂອງເຮົາ ບໍ່ແມ່ນຕົວເຮົາ. ແຕ່ຄວາມພໍໃຈ ຄວາມກຳໜັດ ຄວາມຍິນດີ ອັນນີ້ຍັງຕັດບໍ່ໄດ້ ຍັງມີຢູ່. ຄັນເປັນຄາລະວາດກໍຍັງມີຄູ່ຄອງ ມີຜົວ ຍັງບໍລິໂພກກາມ ຍັງຍິນດີໃນກາມະຄຸນ ເພາະອັນນ່າ ຄຸນນະທຳລະດັບພະໂສດາບັນບໍ່ສາມາດລະລາຄະໄດ້ ຄວາມກຳໜັດໃນກາມໄດ້. ພຸ້ນ ລະດັບພະອະນາຄາມີພຸ້ນ ຈຶ່ງລະລາຄະໄດ້ ຫຼືວ່າກາມະສັນທະໄດ້ ໄດ້. ແຕ່ວ່າກໍຮູ້ແຈ້ງວ່າມັນບໍ່ແມ່ນຕົວຕົນຂອງຕົນ, ບໍ່ແມ່ນຕົວເຮົາຂອງເຮົາ. ນີ້ ລະສັກກາຍະທິດຖິນີ້ໄດ້. ສອງ ວິຈິກິດສາ ສັງໂຍດຂໍ້ທີສອງນີ້ ຄວາມລັງເລສົງໄສ. ສົງໄສຫຼັກໆກໍຄືສົງໄສໃນພະລັດຕະນະໄຕນີ້ແຫຼະ, ສົງໄສໃນພະພຸດ ພະທຳ ພະສົງ. ພະພຸດທະເຈົ້າມີຈິງບໍ່? ພະພຸດທະເຈົ້າອຸບັດຂຶ້ນມາ, ພະພຸດທະເຈົ້າຊົງຕັດສະຮູ້ຈິງບໍ່? ບັນລຸທຳ ຮູ້ແຈ້ງທຳ ມີແທ້ບໍ່? ໄດ້ແທ້ບໍ່? ພະທຳຄຳສອນທີ່ພະພຸດທະເຈົ້າຊົງຕັດເທດສະໜາສັ່ງສອນ ມີຈິງບໍ່? ປະຕິບັດໄດ້ແທ້ບໍ່? ຈະເຖິງຄວາມດັບທຸກໄດ້ແທ້ບໍ່? ປະຕິບັດແລ້ວຊິເຖິງມັກຜົນນິບພານໄດ້ແທ້ບໍ່? ນີ້ບໍ່ມີຫຍັງສົງໄສ. ບໍ່ສົງໄສໃນພະສົງ. ພະສົງຜູ້ປະຕິບັດດີ ປະຕິບັດຊອບຕາມພະທຳວິໄນຂອງພະສາສະດາ, ເປັນຜູ້ແຈ້ງທຳ, ເປັນຜູ້ປະກາດທຳ ຄຳສອນພະສາສະດາ. ເຮັດໄດ້ແທ້ບໍ່? ມີແທ້ບໍ່? ນະ ຜູ້ບັນລຸໂສດາ ສະກິທາຄາ ອະນາຄາ ອະລະຫັນ ຕັດສະຮູ້ເປັນອະນຸພຸດທະບຸກຄົນ ຕາມພະພຸດທະເຈົ້າ ມີແທ້ບໍ່? ພະສົງເຫຼົ່ານັ້ນ ບໍ່ສົງໄສນະ. ແມ້ແຕ່ຂັ້ນໃນບາບບຸນນີ້ ເຂົາເຈົ້າເອີ້ນວ່າ ກ່າວເຖິງບາບເຖິງບຸນຢູ່ໃນທຳຫັ້ນແຫຼະ ໃນຫຼັກທຳ ວ່າບາບມີຈິງບໍ່? ບຸນມີຈິງບໍ່? ນະລົກສະຫວັນມີຈິງບໍ່? ເຫຼົ່ານີ້ເປັນຕົ້ນ ບໍ່ສົງໄສອີກແລ້ວ. ເພາະວ່າພະໂສດາບັນເປັນຜູ້ເຖິງພ້ອມດ້ວຍທິດຖິ ມີສຳມາທິດຖິ ສຳມາທິດຖິອັນບໍລິບູນແລ້ວ ຈຶ່ງບໍ່ມີຄວາມສົງໄສວ່າບາບມີຫຼືບໍ່ນໍ ບຸນມີຫຼືບໍ່ນໍ ນະ. ບຸນຄຸນພໍ່ແມ່ມີຈິງບໍ່? ການໃຫ້ທານມີຜົນບໍ່? ການບວງສວງມີຜົນຈິງບໍ່? ສັດທີ່ເກີດຜຸດຂຶ້ນເປັນໂອປະຕິກະສັດມີບໍ່? ບໍ່ສົງໄສ. ນັ້ນ ເປັນຫຍັງມັນຈຶ່ງຕັດຄວາມສົງໄສໄດ້? ເພາະເຊື່ອ ມີສັດທາ ຄວາມເຊື່ອໃນພະລັດຕະນະໄຕ ໂດຍສະເພາະເຊື່ອໃນ ເອີ້ນວ່າ ຕະຖາຄະຕະໂພທິສັດທາ ເຊື່ອໃນປັນຍາເຄື່ອງຕັດສະຮູ້ຂອງພະພຸດທະເຈົ້າ. ພະພຸດທະເຈົ້າຊົງສອນ, ພະພຸດທະເຈົ້າຊົງຮູ້ຊົງເຫັນ, ພະອົງມີທິບພະຈັກຂຸ ມີທິບພະໂສຕະ. ເພິ່ນເຫັນ ເພິ່ນຮູ້ ເພິ່ນເຫັນ ນະ ພົບພູມຕ່າງໆ ເຫັນການຈຸຕິຂອງສັດທັງຫຼາຍ ເອີ້ນວ່າຈຸຕູປະປາຕະຍານ. ເພິ່ນເຫັນສັດອຸບັດ ສັດເກີດ ສັດຕາຍ ໃນພົບພູມໃດ ເປັນເພາະກຳອັນໃດອັນໃດ ເພິ່ນຮູ້ໝົດ. ເພິ່ນມີຫູທິບຕາທິບ. ເຊື່ອຕາມພະພຸດທະເຈົ້າ ຈົບ ຕັດບັນຫາໄດ້ເລີຍ ບໍ່ຕ້ອງໄປສົງໄສອີ່ຫຍັງ ບໍ່ຕ້ອງໄປຫາພິສູດດ້ວຍຕົນເອງກໍໄດ້ ວ່າ ໂອ້ຍ ເຮົາບໍ່ມີຕາທິບ ເຮົາບໍ່ເຫັນນຳເພິ່ນ ບໍ່ເຊື່ອແລ້ວ ຕ້ອງໄປຝຶກໃຫ້ໄດ້ຕາທິບຊະກ່ອນ ຈັ່ງຊິເຊື່ອບໍ່? ບໍ່. ເພາະພະພຸດທະເຈົ້າຊົງຕັດ ຕັ້ງແຕ່ຕັດສະຮູ້ເຖິງປະລິນິບພານ ບໍ່ມີຜິດພາດແມ່ນແຕ່ຄຳດຽວ. ພະພຸດທະເຈົ້າບໍ່ຮ້ອນຊິໄປແຕ່ງເລື່ອງສະຫວັນມາຫຼໍ່ໃຫ້ຄົນທຳບຸນ, ບໍ່ແມ່ນແຕ່ງນິທານນະລົກມາຍົວະໃຫ້ຄົນຕົວະໃຫ້ຄົນຢ້ານ ແມ່ນບໍ່? ສິ່ງທີ່ພະອົງຊົງສອນ ແມ່ນພະອົງຊົງຮູ້ຊົງເຫັນເປັນຈິງທຸກຢ່າງ. ຈັ່ງຊັ້ນ ເຖິງເຮົາບໍ່ມີເຄື່ອງພິສູດ ບໍ່ມີຕາທິບຄືເພິ່ນ ເຮົາກໍເຊື່ອປັນຍາການຕັດສະຮູ້ຂອງພະພຸດທະເຈົ້າ ຈົບ. ຖ້າມີຄົນຖາມ ເຈົ້າເຫັນບໍ່ນະລົກ? ເຈົ້າເຫັນບໍ່ສະຫວັນ? ເຈົ້າເຫັນບໍ່ພົມມະໂລກ? ເຈົ້າເຫັນບໍ່ຜີເຜດ? ມັນໄປເກີດແນວໃດ? ຫຼືກຳບັນດານໃຫ້ເປັນໄປໄດ້ຢ່າງໃດ ຈຶ່ງໄປເປັນແນວນັ້ນ? ເຈົ້າເຫັນບໍ່? ບໍ່ເຫັນ. ເອົ້າ ບໍ່ເຫັນຄືເຈົ້າເຊື່ອ? ຂ້ອຍເຊື່ອພໍ່ຂ້ອຍສອນ ເຊື່ອພະພຸດທະເຈົ້າ ບໍລົມສາສະດາຂອງຂ້ອຍ ພໍນະ. ເພິ່ນບໍ່ຮ້ອນຊິສ້າງເລື່ອງມາຕົວະຄົນຫຼິ້ນ ແມ່ນບໍ່? ນີ້ ແຕ່ຄັນປຸຖຸຊົນເຮົາມັນຍັງສົງໄສຢູ່ເອງ ແມ່ນບໍ່? ມີຢູ່ບໍ່ເນາະ ເພິ່ນວ່າ ບາງເທື່ອເຮັດດີຍັງບໍ່ໄດ້ດີ ມັນມີຢູ່ບໍ່ບຸນນີ້ຮະ? ບາງຄົນໄປເຮັດຊົ່ວຢູ່ ບໍ່ຄືມີຄວາມສຸກຢູ່ ມັນມີຢູ່ບໍ່ບາບ ມັນບໍ່ໃຫ້ຜົນມັນ ບໍ່ເຂົ້າໃຈເລື່ອງກົດຂອງກຳ.